ກໍແຫ້ງເລີຍພີ່ນ້ອງ. ເຂົ້າມານີ້ເບິ່ງໝູ່ກໍ ແມ່ກໍຂໍຂອບໃຈເດີ ແມ່ແຜ່ນທີ່ຝາກເຄື່ອງນຸ່ງຫອມມາໃຫ້ເດີ. ໂດຍ ໂດຍ. ແມ່ກໍຂໍໃຫ້ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂອເຄພີ່ນ້ອງ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ພາຍໃນແລະກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງເບົາຝົນລາວໃຕ້ ອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ພໍດີມື້ນີ້ເບົາຝົນຢູ່ເຮືອນນະພີ່ນ້ອງ ລະເບົາຝົນຊິໄປຫາທາງນ້ອງໂມ ແລ້ວກໍນ້ອງເຂັມພອນເນາະ ເຊິ່ງວ່າຄອບຄົວທຸກຍາກພີ່ນ້ອງ ເປັນເດັກກຳພ້າເນາະ ບໍ່ມີພໍ່ແມ່ ກໍຄືຫຼາຍໆຄົນໜ້າຈະເຫັນຢູ່ ທາງບ່າວເຈັບເພິ່ນໄດ້ຖ່າຍ ທາງອ້າຍຕຽງເພິ່ນກໍໄດ້ຖ່າຍເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ແຕ່ວ່າເບົາຝົນ ມື້ນີ້ເບົາຝົນຊິມາຢ້ຽມມາຢາມທາງນ້ອງເພິ່ນເນາະ ເພາະວ່າໄດ້ຍິນຂ່າວວ່າທາງນ້າສາວຂອງນ້ອງໂມ ແລະ ນ້ອງເຂັມພອນ ເພິ່ນສ້າງຄອບຄົວໃໝ່ເນາະພີ່ນ້ອງເນາະ. ບໍ່ຮູ້ວ່າທາງນ້ອງທັງສອງເພິ່ນຢູ່ກັບໃຜປັດຈຸບັນນີ້ ແລ້ວກະເບົາຝົນມີເຄື່ອງເລັກໆນ້ອຍໆເນາະພີ່ນ້ອງເນາະ ມາໃຫ້ທາງນ້ອງເພິ່ນ ແລ້ວກະຊິໃຫ້ທາງນ້ອງຊາຍໄປສົ່ງ. ໂອເຄ ເປັນຈັ່ງໃດກໍໄປເບິ່ງນຳກັນນະພີ່ນ້ອງເນາະ. ດຽວຊິໃຫ້ນ້ອງຊາຍໄປສົ່ງເຂົ້າເປົາໜຶ່ງພີ່ນ້ອງເນາະ. ອັນນີ້ ສະບາຍດີເດີ. ໂດຍໆ ອັນນີ້ແຫຼະ. ໄປໃສຈ້ະ? ບໍ່ ແບກໄປໄວ້ຢູ່ເຮືອນນ້ອງໂມເດີ ແລ້ວຊິໄປຕາມຫຼັງ. ນ້ອງໂມແບກໄປ ກໍບໍ່ໄກພີ່ນ້ອງ ແຕ່ນີ້ໄປປະມານ 500-600 ແມັດ ປະມານນີ້ແຫຼະ. ຕອນນີ້ບ່າວຝົນກໍຢູ່ເຮືອນເນາະ ຢູ່ເຮືອນບ່າວຝົນເອງ ແລ້ວກໍຊິຍ່າງໄປພຸ້ນແຫຼະ. ໄປພີ່ນ້ອງ ຍ່າງໄປບໍ່ໄກປານໃດດອກ ແຕ່ວ່າຜູ້ແບກກະສອບໄປກ່ອນໝູ່ພຸ້ນ. ບໍ່ຮູ້ວ່ານ້ອງເພິ່ນຢູ່ບໍ່ ແຕ່ວ່າຕອນເຊົ້ານີ້ບ່າວຝົນເຫັນຢູ່ ແລ້ວໃຫ້ນ້ອງເພິ່ນຖ້າ ປະຢູ່ຫັ້ນແຫຼະ ປະຢູ່ຫັ້ນກ່ອນ. ນ້ອງໂມໄປໃສ? ບັກໂມມັນໄປຕັດໄມ້ຢູ່ເທິງ. ຢູ່ເທິງບໍ່? ເອົາຖືກ້ອງ ມືກ້ອງລຸ້ນໃໝ່. ເພິ່ນໄປຕັດໄມ້ ຕັດໄມ້ຫຍັງ? ອັນນັ້ນຊິອ້ອມຫົວ ສວນກາເຟ. ວ່າຊິເອົາອັນນີ້ມາມອບເພິ່ນ ແຕ່ມື້ວານມື້ຊືນແຕ່ບໍ່ໄດ້ມາ ຢ້ານບໍ່ມີເຂົ້າກິນ ນ້ອງໂມກໍເລີຍໄດ້ມາມື້ນີ້. ບໍ່ເປັນຫຍັງ ມາເອົາ ບໍ່ເປັນຫຍັງ. ເປັນຫຍັງ ເຈັບຕີນ ເຈັບຂາ? ໄປເອົາເກີບ. ໂອເຄພີ່ນ້ອງ ມີແຕ່ວ່າລໍຖ້າທາງນ້ອງໂມກ່ອນ ພໍດີທາງນ້າສາວເພິ່ນໄປນຳ. ຢຸດກ່ອນ ຢຸດຄລິບກ່ອນ. ເອົາ ມາແຕ່ໃສ? ມາແຕ່ຫຼິ້ນ. ສະບາຍດີເດີພໍ່ນະ. ສະບາຍດີ. ບໍ່ໄດ້ເຫັນໜ້າເຫັນຕາດົນແລ້ວນະ ທາງບ່າວຝົນກໍບໍ່ໄດ້ມາຫາທາງນ້ອງເພິ່ນ. ມັນຈັກເດືອນລະ ຕັ້ງແຕ່ອ້າຍຕຽງເພິ່ນມາພຸ້ນແຫຼະ ບ່າວຝົນກໍບໍ່ຄ່ອຍໄດ້ເຂົ້າມາເນາະພີ່ນ້ອງເນາະ. ເປັນຈັ່ງໃດດຽວນີ້ ໄປຫຼິ້ນໃສ? ແຖວເທິງນະ. ເຂັມພອນມານີ້ເຈົ້າ. ຈະຢູ່ນີ້ນັ່ງຢືນນີ້ເນາະພີ່ນ້ອງເນາະ ກໍຄືບ່າວຝົນໄດ້ເວົ້າຕົ້ນຄລິບເນາະ ກໍຄືເດັກກຳພ້າທີ່ທີມງານເຮົາກໍໄດ້ຖ່າຍຢູ່ ທາງບ່າວເຈັບເນາະ. ຖ້າຜູ້ໃດຕິດຕາມບ່າວເຈັບ ຫຼືວ່າທີມງານສາຍບຸນລາວໃຕ້ກໍໜ້າຈະເຫັນ ບໍ່ມີພໍ່ແມ່ເນາະພີ່ນ້ອງເນາະ. ແມ່ເສຍ ພໍ່ບໍ່ຮູ້ ເສຍບໍ່ພໍ່ ຫຼືຍັງ? ຍັງ. ຍັງ. ພໍ່ເສຍ ພໍ່ຄົນຢູ່ໃສ? ຈື່ຢູ່ບໍ່? ບໍ່. ບໍ່ຈື່. ບ່າວຝົນກະບໍ່ຮູ້ລາຍລະອຽດປານໃດເນາະ ພີ່ນ້ອງເນາະ ແຕ່ວ່າພໍ່ແມ່ແຍກທາງກັນ ແລ້ວກະແມ່ເສຍບັດນີ້ ເສຍແຕ່ດົນແຫຼະ 3-4 ປີ ໜ້າຈະໄດ້ຢູ່. ພໍດີນ້ອງທັງສອງຢູ່ກັບນ້າສາວເພິ່ນ ນ້າສາວເພິ່ນກໍຄືນ້ອງໂບ ທີ່ວ່າທີມງານເຮົາກໍໄດ້ຖ່າຍຢູ່ ແຕ່ວ່ານ້າສາວເພິ່ນສ້າງຄອບຄົວບັດນີ້ ທາງ FC ກໍເລີຍຄາໃຈ ສ້າງຄອບຄົວແລ້ວ ທັງຫຼານທັງສອງເພິ່ນຊິຢູ່ກັບໃຜຫັ້ນນະ. ບ່າວຝົນກໍເລີຍມາຖາມ ໃຫ້ພໍ່ແມ່ພີ່ນ້ອງໄດ້ຮູ້ນຳກັນ. ປັດຈຸບັນນີ້ພວກເຈົ້າຢູ່ກັບໃຜນ້ອງໝູ? ພວກນ້າບ່າວນ້າສາວ. ນ້າບ່າວນ້າສາວ ນ້າບ່າວນ້າສາວຜູ້ໃດ? ຜູ້ນີ້ບໍ່? ໂດຍ. ມານີ້ເຈົ້າ. ກັບນ້າບ່າວບໍ່? ນ້າບ່າວບໍ່ ຫຼືວ່າແນວໃດ? ນ້າບ່າວບໍ່ ເຂົາເອີ້ນນ້າບ່າວເນາະ ນ້າບ່າວ. ແມ່ນນ້າບ່າວລຸງເນາະ. ໂອ້ ໝາກບໍ່ແມ່ນອ້າຍບໍ່? ນ້ອງບໍ່? ນ້າບ່າວບໍ່? ຄິດວ່າເປັນອ້າຍ. ຖືວ່າຢູ່ກັບນ້າບ່າວເນາະ ປັດຈຸບັນ. ຫຼາຍໆຄົນໜ້າຈະເຄີຍເຫັນຢູ່ ນ້າບ່າວຂອງນ້ອງໂມກັບນ້ອງເຂັມພອນ. ໄປໃສລະນ້າບ່າວເພິ່ນ? ນອນຢູ່ໃນ ບໍ່ສະບາຍນະ. ຢູ່ກັບນ້າບ່າວ. ພໍດີນ້າບ່າວເອົາເຂົ້າມາສົ່ງ. ເຂົ້າຍັງມີກິນຢູ່ບໍ່ຢູ່ເຮືອນ? ບໍ່. ປົກກະຕິນີ້ກິນກັບໃຜຕັ້ງແຕ່ນ້າສາວເຈົ້າສ້າງຄອບຄົວ? ໜຶ້ງກິນເອງ. ໜຶ້ງກິນເອງ. ເອົາເຂົ້າມາໃສກິນມັນ? ບໍ່ຮູ້ຄືກັນ. ຄັນມີຂອງນ້າສາວ ນ້າສາວເພິ່ນຂໍ. ໂອ້ ນ້າສາວເອົາມາໃຫ້. ໂດຍ. ຫຼືວ່ານ້າສາວແຖວນີ້ເນາະ? ໂດຍ. ເພາະວ່ານ້າສາວນ້ອງໂມກະຊິວ່າກະຫຼາຍຄົນຢູ່ພີ່ນ້ອງ ປະມານສາມສີ່ຄົນ ແຕ່ຄືຮູ້ຫັ້ນແຫຼະ ບໍ່ຕ່າງຫຍັງຈາກນ້ອງໂມ ກໍຄືເຂົາກໍບໍ່ມີ ທຸກຍາກຄືກັນ. ນີ້ແຫຼະ ອ້ອມຂ້າງນີ້ ບໍລິເວນນີ້ແມ່ນເບິດ ສອງຫຼັງ ສາມຫຼັງພີ່ນ້ອງເນາະ. ແຕ່ວ່າຕ່າງຄົນຕ່າງສ້າງຄອບຄົວ ແລ້ວກໍທັງນ້ອງໂມ ແລ້ວກໍນ້ອງເຂັມພອນກໍຢູ່ກັບນ້າສາວ ນ້າສາວເອົາຜົວບັດນີ້ ໄປຢູ່ກັບຜົວບັດນີ້ເນາະ ແລ້ວກໍເຫຼືອແຕ່ນ້າບ່າວ ແລ້ວກະນ້ອງເຂັມພອນ ນ້ອງໂມເນາະ. ກໍຄືເຫັນນ້າບ່າວກະ ກະລັອກກະແລັກຈັກແນວໃດ ເຊເພຢູ່ກໍໄດ້ ຈັກຊິເຮັດຈັ່ງໃດເນາະ ເຫຼືອແຕ່ເດັກນ້ອຍບັດນີ້. ເອົາໄວ້ໃສເຂົ້ານີ້? ເອົາຍົກແດ່ອ້າຍ ຂໍຫາແດ່. ບໍ່ໄດ້ບໍ່? ໃສ່ບ່າວເພິ່ນ. ໂອ້ ຈະເປັນຫຍັງ? ຂ້ອຍຍ່າງບໍ່ໄດ້ ຂ້ອຍລົດພາລົ້ມ ບໍ່ແມ່ນຄົນພາລົດລົ້ມ ຂ້ອຍເຈັບຕີນ. ອັນນັ້ນເຫັນໄຂ່ ລົດທີ່ເຈົ້າເອົາມາໃຫ້ມື້ນັ້ນຫັ້ນແຫຼະ. ໂອ້ ມັນຊິເປັນ ມັນລົ້ມ. ລົ້ມຢູ່ໃສ? ຢູ່ໃນທາງເຂົ້າມານີ້ແຫຼະ. ຂີ່ບໍ່ໄຫວຕິ? ບໍ່ໄຫວແຫຼະ. ຮະ? ສີ່ເນາະ ໄຫວຫັ້ນແຫຼະ ເລກສີ່ ບໍ່? ບໍ່ໄດ້ໄປໂຮງໝໍບໍ່? ເອົາຂຶ້ນໄປໄວ້ກ່ອນ. ໂອ້ ຂໍອະນຸຍາດ. ໜັກ. ວ່າແພງໆ ຕົວນີ້ກໍໄດ້ບໍ່ຄົນ? ໂດຍໆ ຢູ່ນີ້ ໄປຢູ່. ໄອ້ໝາກໄປໃສລະ? ລາວນອນ. ເສື້ອເດັກນ້ອຍ ອັນນີ້ຄື ມານັ່ງນີ້ໄປ ມານັ່ງນີ້ ນັ່ງນີ້ກໍໄດ້. ນັ່ງນີ້ ມາ ຫຍັບມານີ້. ບໍ່ວ່າບໍ່ຈື່ອ້າຍ ບໍ່ໄດ້ເຫັນດົນລະ. ຄິດຮອດບໍ່ນ້າສາວ? ຄິດຮອດ. ປົກກະຕິນ້າສາວໜຶ້ງເຂົ້າໜຶ້ງນ້ຳໃຫ້ກິນເນາະ? ໂດຍ. ດຽວນີ້ໜຶ້ງເອງບາດນີ້. ໂດຍ. ຈັກຊິວ່າເນາະ ເດັກນ້ອຍກໍໄດ້. ກິນຕາມພາສາເດັກນ້ອຍເນາະ ພີ່ນ້ອງເນາະ. ນ້ຳໃນຫັ້ນໄດ້ແລ້ວບໍ່ດຽວ? ບໍ່ ບໍ່ໄດ້ບໍ່ນີ້? ບໍ່. ເປັນໃດ? ນ້ຳບໍ່ເຈັບເອົາມາໃຫ້ ບໍ່ແມ່ນ ບໍ່ເຈັບເຈາະໃຫ້. ໄປເບິ່ງ ໄປເບິ່ງນ້ຳ. ນ້ຳ ບົກເລີຍບໍ່? ໂດຍ ແຫ້ງ ແຫ້ງແລ້ວ. ໂອ້ ແຫ້ງເລີຍພີ່ນ້ອງ. ເຂົ້າມານີ້ເບິ່ງໝູ່ກະ ມັນບໍ່ມີນ້ຳພີ່ນ້ອງເອີຍ. ຕາຍ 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 ຕາຍ. ບັດໂປ້ມອັນນີ້ ອຳ ປະໄວ້ໃສ ປ້ຳອັນນີ້? ຍັງຢູ່ເຮືອນບໍ່? ໂອ້ ປ້າ ນ້ຳກໍບໍ່ມີ. ເອົານ້ຳມາໃສ່ກິນບັດນີ້. ຫຍັບມານີ້ ຫຍັບມານີ້ ມັນຊິບໍ່ເຫັນເນາະ. ເອົານ້ຳຫ້ວຍກິນ. ນ້ຳຫ້ວຍ. ໂດຍ ຢູ່ຫ້ວຍໃສ? ຜູ້ໃດໄປຕັກ? ບໍ່ແມ່ນເຂົາໄປຕັກ ເຂົາເຈາະເອົາມາ. ໂອ້ ເຈາະເອົາມານີ້. ໂດຍ. ເຮັດເປັນນ້ຳລິນ. ໃສ ຢູ່ໃສ ກອກ? ຢູ່ຫັ້ນ. ນີ້ບໍ່ແມ່ນບໍ່? ແມ່ນ. ມັນກິນໄດ້ບໍ່? ເບິ່ງ ຊິໄປເບິ່ງ. ມາ ມືກ້ອງ ໄປເບິ່ງນ້ຳນັ້ນ. ປ້າ ບໍ່ສະອາດ. ມາເບິ່ງ ມາເບິ່ງ. ມີຝຸ່ນ ເປື້ອນ ຂີ້ໄຄນ້ຳເນາະພີ່ນ້ອງ ເຕັມ. ແຫ້ງບໍ່? ບໍ່ ຢ້ານມັນບໍ່ສະອາດ. ໂອ້ ນ້ຳຫ້ວຍເນາະພີ່ນ້ອງ ຄືນ້ຳຫ້ວຍຕໍ່ມາຈາກຫ້ວຍ ແລະ ຫ້ວຍແບບຫ້ວຍເປື້ອນຫັ້ນນະ ຕໍ່ແລ້ວເອົາມາໃສ່ໃນບ້ານໃນເຮືອນ. ຜູ້ໃດເປັນຄົນຕໍ່? ເຈົ້າບໍ່? ນ້າບ່າວຕໍ່. ບໍ່ຖືກ. ນ້ຳກໍບໍ່ໄດ້ບັດນີ້ ເຮັດຈັ່ງໃດບັດນີ້ນ້ອງໝູ? ນ້ຳກິນກໍບໍ່ມີ. ລົດໄປໃສ? ລົດຢູ່ ໃຜເອົາໄປ? ນ້າບ່າວບໍ່? ນ້າສາວເອົາໄປ. ນ້າສາວ. ໂດຍ. ຈະຂັບເປັນລະບໍ່? ບໍ່ເປັນ. ຜູ້ໃຫຍ່ເພິ່ນຊື້ໃຫ້ເຈົ້າກັບນ້ອງບໍ່? ໂດຍ ໃຫ້ກັບນ້າສາວ. ຊື້ລວມເນາະ ກັບນ້າສາວຫັ້ນແຫຼະ ຄອບຄົວເພິ່ນ. ແຕ່ວ່ານ້າສາວເພິ່ນສ້າງຄອບຄົວ ເຫຼືອແຕ່ນ້ອງເພິ່ນ. ກໍຄືເຮືອນຫຼັງນີ້ເນາະ ກໍບໍ່ແມ່ນວ່າເຮືອນນ້ອງທັງສອງຫັ້ນແຫຼະ ເຮືອນລວມເນາະ ເຮືອນນ້າສາວນ້າບ່າວ ຕອນນັ້ນຫັ້ນນະພີ່ນ້ອງ ຕອນປະມານ 2-3 ປີຫຼັງ ເປັນເຮືອນລວມ ເຮືອນຄອບຄົວຫັ້ນນະ ເປັນເຮືອນທີ່ວ່າສົມທົບຄືກັນ ເຮືອນແບບ ເຂົາມາຊ່ອຍເຫຼືອ ພາກລັດແດ່ ແລ້ວກະບຸກຄົນແດ່ມາຊ່ອຍເຫຼືອ ແລ້ວກະເຮັດເປັນເຮືອນຫຼັງໜຶ່ງ ເພາະວ່າເຮືອນຕອນນັ້ນໄຟໄໝ້ເນາະພີ່ນ້ອງເນາະ ໄຟໄໝ້ ແລ້ວກະມາເຮັດເຮືອນຫຼັງນີ້ ເຮັດເຮືອນຫຼັງນີ້ ພໍດີລູກເຕົ້າເຂົາກະ ຊິວ່າມີບໍ່ກະບໍ່ມີ ແຕ່ວ່າອອກເຮືອນແດ່ ອອກເຮືອນແດ່ ກະເຫຼືອແຕ່ນ້າສາວ ນ້າບ່າວ ແລ້ວກະນ້ອງທັງສອງ ສີ່ຄົນເນາະ. ແຕ່ວ່າປັດຈຸບັນນ້າສາວເພິ່ນເອົາຜົວແລ້ວ ກະເຫຼືອແຕ່ສາມຄົນ ນ້ອງເຂັມພອນ ນ້ອງໂມ ແລ້ວກະບ່າວມາກ ແຕ່ວ່າບໍ່ຢູ່ເຮືອນແລ້ວຕອນນີ້. ຮູ້ຢູ່ບໍ່ຜູ້ໃດຊື້ລົດໃຫ້? ຮູ້. ຊື່ຫຍັງ? ບໍ່ຮູ້. ບໍ່ຮູ້. ໂດຍ. ເຈົ້າຮູ້ຢູ່ບໍ່? ສາວຮູ້ບໍ່? ຮູ້. ຄິດເບິ່ງ ຄິດດີໆ ຈື່ຢູ່ບໍ່? ພະຍາຍາມຄິດເບິ່ງ ຈື່ຢູ່ບໍ່? ບໍ່. ເຮົາຕ້ອງເກັບໄວ້ໃນໃຈ ຈື່ໄວ້ໃນໃຈເດີ. ໂດຍ. ຜູ້ທີ່ເຄີຍຊ່ວຍເຫຼືອເຮົາ. ເຮັດຈັ່ງໃດບັດນີ້ ນ້ຳກໍບໍ່ໄດ້. ເອົ້າ ຂຸດຕໍ່ໜ້າຈະໄດ້ຢູ່. ເຂົ້າອັນນີ້ເປັນເຂົ້າຂອງຜູ້ໃຫຍ່ເນາະ ພີ່ນ້ອງເນາະ ຜູ້ໃຫຍ່ໃຈບຸນທາງຝັ່ງໄທ ເພິ່ນໂອນເງິນມາໃຫ້ທາງບ່າວຝົນດົນແລ້ວພີ່ນ້ອງ ແຕ່ວ່າບ່າວຝົນບໍ່ໄດ້ມີໂອກາດມາຫາທາງນ້ອງ ພໍດີທາງອ້າຍເພິ່ນກະຝາກຊື້ເຂົ້າສອບໜຶ່ງ ເພິ່ນວ່າ ເພິ່ນໂອນໃຫ້ລ້ານໜຶ່ງພີ່ນ້ອງເນາະ. ແລ້ວກະເຄື່ອງອັນນີ້ ມາເລືອກແມ່ລູກເຈົ້າ. ພໍດີຢູ່ຕິ? ເຈົ້າເລືອກເອົາໂລດ ຕົວໃດມັນພໍດີ ມາເລືອກ ບໍ່ເປັນຫຍັງ ອ້າຍຍັງກອກເຄື່ອງ ໄດ້ເລືອກເອົາເດີ. ຂອບໃຈເດີ ບ່າວພອນ. ຕົວໃດບໍ່ພໍດີກໍໃຫ້ຜູ້ນີ້ຜູ້ນັ້ນ ເຈົ້າເລືອກ ຢາກໃຫ້ເຈົ້າເລືອກກ່ອນ ໃຫ້ລູກເຈົ້າ ແພເພີອີ່ຫຍັງພໍດີລູກເຈົ້າ ຜູ້ຍິງແຕ່ວ່າ ນີ້ເດ້. ໂດຍ. ອີຫຍັງ ໂອ້ ນີ້ເນາະ ກັນເປື້ອນ ຂອບຄຸນເນາະ. ບໍ່ມີ ມີຢູ່ ແຕ່ວ່າບໍ່ໄດ້ເອົາມາ ຫັ້ນເດ້. ນີ້ກໍກັນເປື້ອນຄືກັນ ມີແຕ່ເຄື່ອງເດັກນ້ອຍງາມໆ ເດ້. ຕົວນີ້ເຈົ້າໄດ້ໃຫຍ່ມາແລ້ວກໍໃສ່. ນີ້ເດ້ ນີ້ແຮງຜູ້ຍິງພຸ້ນ ປ້າ ເສື້ອອັນນີ້ ໜາຍນີ້ ງາມ. ໂອ້ ໂອ້ ຈັ່ງອ່ອນ. ງາມ ຜູ້ໃດ ກະເນີກໍມີລູກບໍ່? ເອີຍ ຜູ້ດຽວໜ້ອຍ ມີ ມີ ມີ. ສາມສີ່ຄົນໃຊ້ໄດ້. ນີ້ ໂອ້ ບໍ່ ອອກກ່ອນເຈົ້າ ບໍ່ເຫັນ ຈັກໜ້ອຍມັນຊິແບນຊ່ອງ ອອກກ່ອນ ຈັກໜ້ອຍຈະເຂົ້າມາ. ຕອນແຈ້ງເງິນແມ່ນ. ເອີ ມີແຕ່ເດັກນ້ອຍເບິດເນາະ ພີ່ນ້ອງເນາະ. ເອົາໃຫ້ຫຼານຜູ້ໃດແດ່ໃສ່ໄດ້ເດີ ເອົາໄປເບິດເລີຍ. ໂດຍ ໂດຍ. ຂອບອົກຂອບໃຈແມ່ເພິ່ນກ່ອນ ແມ່ເພັນ. ແມ່ກໍຂໍຂອບໃຈເດີ ແມ່ເພັນທີ່ຝາກເຄື່ອງນຸ່ງຫົ່ມມາໃຫ້ເດີ. ໂດຍ ໂດຍ. ແມ່ກໍຂໍໃຫ້ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂດຍ ໂດຍ ໂດຍ. ເອົາໄປ ໄປ ລູກເຊາະຢູ່ ໃຫ້ເອົາໄປ ເອົາເຄື່ອງໄປໂລດ ເອົາໄປແບ່ງກັນໃຊ້ເດີ ລູກຫຼານ. ທີ່ຈິງແມ່ລາວຝາກແຕ່ດົນແລ້ວ ເປັນເດືອນ ປະຢູ່ຫັ້ນ ດອງໄວ້ ບາງເທື່ອມັນຊິແຕກໜໍ່. ເຮັດຈັ່ງໃດບັດນີ້ກັບຊີວິດ? ບໍ່ຮູ້. ຮຽນຈົບຢູ່ບໍ່ປີນີ້ຈ້ະ? ບໍ່ຮູ້ຄືກັນ. ບໍ່ ປີຜ່ານມານີ້ຈົບແລ້ວບໍ່? ບໍ່. ອອກກາງປີອີກ? ໂດຍ. ອ້າວ ຄືອອກເປັນໄດ? ຫຼືວ່າບໍ່ໄດ້ຮຽນ ຫຼືວ່າອອກກາງປີ? ບໍ່ໄດ້ຮຽນ ບໍ່ມີສົ່ງເສື້ອ ປີນີ້ມີສົ່ງເສື້ອໄດ້ຮຽນ. ບໍ່? ອ້າວ ໃຊ່ ບໍ່ມີຈັ່ງໃດ ບໍ່ເຈັບພາໄປຊື້ຢູ່ຕອນນັ້ນ? ບໍ່ ຄືເວົ້າຕອນຫັ້ນ. ອໍ ຕອນປີນັ້ນບໍ່? ໂດຍ. ປີໂຕບໍ່ເຈັບ ບໍ່ຝົນພາໄປຊື້ນີ້ໄດ້ຮຽນຢູ່ຕິ? ໂດຍ. ຕັ້ງໃຈຮຽນເດີ. ໂດຍ. ໜ້າຕາກໍຫຼໍ່ເຫຼົ່າຢູ່ ວ່າບໍ່ໄດ້ອະນາຄົດ ບາງເທື່ອເສດຖີທອງວາຍກໍເປັນໄປໄດ້ເດ້. ຕັ້ງໃຈຮຽນເດີ. ໂດຍ. ເຫັນບໍ່? ໂດຍ. ແມ່ໆເພິ່ນເປັນຫ່ວງ ຈັກຢູ່ຕິແມ່ໆ ແມ່ພິມ ແມ່ເພັນ ແມ່ກັນ ແມ່ລິນ ເພິ່ນເປັນຫ່ວງ ແຊັດມາຫາ ແລ້ວກໍແຊັດມາຖາມ ຢາກໃຫ້ມາຢ້ຽມມາຢາມທັງນ້ອງເຂັມພອນ ແລ້ວກໍນ້ອງໂມເນາະ ພີ່ນ້ອງເນາະ. ແຕ່ມື້ນີ້ບ່າວຝົນກໍໄດ້ມາຫາລະ ມີແຕ່ຝາກຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເດີ ທີ່ຊື້ເຂົ້າມາໃຫ້ເຈົ້າກັບ ໂດຍ ເຂັມພອນເດີ. ໂດຍ. ເອີ ລືມເອົາເງິນມາໃຫ້ເນາະ ເງິນທີ່ເຫຼືອເນາະ ເກືອບລືມ ເງິນທີ່ເຫຼືອບ່າວຝົນຊື້ເຂົ້າ ເຂົ້າສອບໜຶ່ງກະ 620,000 ພີ່ນ້ອງ ແຕ່ວ່າທາງອ້າຍເພິ່ນໂອນເງິນລ້ານໜຶ່ງ ຫຼືວ່າ 1,600 ບາດ ແຕ່ວ່າບ່າວຝົນມາແລກເປັນເງິນກີບກະລ້ານໜຶ່ງ ແລ້ວກະ ເພາະວ່າເພິ່ນລົບຄ່າທຳນຽມ ຈັກ 2 ເປີເຊັນບໍ່ 20 ເປີເຊັນບໍ່ ບ່າວຝົນກໍບໍ່ຮູ້ ພໍດີເຫຼືອ 400,000 ກີບ 400,000 ກີບ ບ່າວຝົນກໍຕື່ມຊື້ເຂົ້າ 20,000 ເພາະທາງອ້າຍເພິ່ນໂອນພໍດີລ້ານໜຶ່ງເປະ. ຊິເອົາໄປເຮັດຫຍັງບັດນີ້ເງິນໂຕນີ້ 400,000 ຫຼາຍບໍ່ສ່ຳນີ້? ຈະຫາໄດ້ບໍ່ສ່ຳນີ້? ບໍ່ ຫາບໍ່ໄດ້. ຈັກປີຈະຫາໄດ້? ຄັນຢາກຫາໄດ້ກໍຕັ້ງໃຈ ຕັ້ງໃຈຮຽນ ເປັນຄົນດຸຄົນໝັ່ນເດີ ຍິນບໍ່ຄຳທອນ? ເຈົ້າຄືບໍ່ປາກບໍ່ຕີງດຽວນີ້? ຈັກຢູ່ຕິແມ່ພິມແມ່ເພັນ ຈັກບໍ່? ຈັກ. ເອີ ເງິນອັນນີ້ເປັນເງິນຂອງນີ້ແຫຼະ ຜູ້ທີ່ຊື້ລົດໃຫ້ເຈົ້າເດີ. ໂດຍ. ຜູ້ໃຫຍ່ໃຈບຸນທີ່ຊື້ລົດໃຫ້ເຈົ້າຫັ້ນແຫຼະ ໃຫ້ເຈົ້າທັງສອງ ຍິນບໍ່? ໂດຍ. ແລ້ວກໍເພິ່ນຊື້ເຂົ້າມາໃຫ້ບັດນີ້ ອ້າຍວິໄສ ຫຼືວ່າຜູ້ໃຫຍ່ໃຈບຸນກໍໄດ້ເດີ ມີແຕ່ເງິນສ່ວນທີ່ເຫຼືອນີ້ແລ້ວແຕ່ນ້ອງເດີ ເອົາໄປເຮັດຫຍັງກໍໄດ້ທີ່ມັນມີປະໂຫຍດ ຄິດວ່າຊື້ກິນຊື້ຢາຫັ້ນນະ ບໍ່ ເປັນຕ້ອງເອົາໄປເຮັດ ຫຼືວ່າໄປຊື້ສິ່ງທີ່ມັນບໍ່ດີເດີ. ໂດຍ. ເອົາໄປຊື້ຂອງກິນບໍ່ ຊື້ໄຂ່ຊື້ຫຍັງກໍແລ້ວແຕ່ ເຈັບປ່ວຍຫຍັງກໍຊື້ຢູກຊື້ຢາ ຍິນບໍ່? ເກັບໄວ້ເດີ. ໂດຍ. ເອົາ ໃຈ. ເກັບໄວ້ຢ່າໃຫ້ເສຍ ມີແຕ່ຝາກຂອບອົກຂອບໃຈຜູ້ໃຫຍ່ໃຈບຸນເດີ. ໂດຍ. ນັ້ນແຫຼະ ຂອບໃຈຜູ້ໃຫຍ່ໃຈບຸນທີ່ຝາກເຂົ້າກັບ ທີ່ຝາກໃຫ້ມາໃຫ້ເຂົ້າໃຫ້ຫຼານ ຈັ່ງໃດກໍຂໍໃຫ້ພໍ່ຈົ່ງມີແຕ່ຄວາມສຸກ ຂໍໃຫ້ແນວໃດກໍບໍ່ເປັນ. ເອົາ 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 ອວຍພອນໂລດ ແບບໃດກໍໄດ້. ເອົາ. ໂດຍ. ຈັ່ງໃດກໍຂອບບຸນຂອບຄຸນພໍ່ໃຫຍ່ໃຈບຸນທີ່ຝາກເຂົ້າມາໃຫ້ຫຼານ ຈັ່ງໃດກໍຂໍໃຫ້ພໍ່ຈົ່ງມີແຕ່ຄວາມສຸກ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ສາທຸ. ເທັມພອນ ເຈົ້າຂອບອົກຂອບໃຈເປັນບໍ່? ລອງເບິ່ງ ລອງເບິ່ງ. ອັນນີ້ຂອບຄຸນ ຂອບຄຸນພໍ່ໃຫຍ່ໃຈບຸນທີ່ຝາກເຂົ້າມາໃຫ້ຫຼານ ຈັ່ງໃດກໍຂໍໃຫ້ພໍ່ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ສາທຸ. ຈັກນາທີລະມື້ກ່ອນ? ຈັກນາທີລະ? 17. 17 ພໍດີແລ້ວພີ່ນ້ອງ. ບໍ່ເປັນປານໃດ ຫຶງແຫຼະ. ດົນແລ້ວເນາະ ບໍ່ໄດ້ມາຫາ. ຈັກໜ້ອຍໄອ້ຕຽງລົງມາ ຊິໄດ້ມາຫາເຈົ້າແຫຼະ ອີກບໍ່ດົນ. ພໍດີທາງໄອ້ຕຽງກະຕິດພາລະກິດທາງພຸ້ນເນາະ ພີ່ນ້ອງເນາະ. ທີມງານເຮົາກະໄປໃຜໄປມັນພຸ້ນແຫຼະ ໄປຊ່ອຍເຫຼືອຜູ້ນີ້ຜູ້ນັ້ນເນາະ ພີ່ນ້ອງເນາະ. ຖືວ່າເຮັດໜ້າທີ່ເຕັມທີ່ ທາງທີມງານເຮົາ. ບ່າວຝົນຢູ່ໃກ້ທາງນ້ອງເພິ່ນກະ ພໍດີທາງຜູ້ໃຫຍ່ເພິ່ນກະໃຫ້ບ່າວຝົນເປັນສະພານບຸນເນາະ. ຄືອ້າຍເວົ້າຫັ້ນແຫຼະ ບໍ່ໃຫ້ລືມບຸນຄຸນ ໂດຍ ຜູ້ໃຫຍ່ໃຈບຸນທີ່ເຄີຍຊ່ອຍເຫຼືອ ເປັນເດັກດີ ເພິ່ນກະຕັກເຕືອນຢູ່ ຝາກທາງບ່າວຝົນ ເພິ່ນເອັນດູ ອີ່ຕົນສົງສານນ້ອງທັງສອງ ຕັ້ງໃຈຮ່ຳຮຽນ ບາງເທື່ອໃຫຍ່ໄປພຸ້ນ ໄດ້ໄປໄທກະໄປຫາເພິ່ນຢູ່ຫັ້ນ. ເພິ່ນຊື້ລົດມາໃຫ້ແລ້ວເດ້ຄັນໜຶ່ງ ເພິ່ນຊື້ເຂົ້າມາໃຫ້ອີກ ເອົາເງິນມາໃຫ້ອີກ. ດີໃຈບໍ່? ດີໃຈ. ດີໃຈຫຼາຍປານໃດ? ຄືເສົ້າຕະຫຼອດ ເຫັນນ້ອງໂມເສົ້າຕະຫຼອດ. ຈື່ຢູ່ຕິອ້າຍ ບໍ່ລືມຢູ່ຕິ? ຈື່. ໂອເຄ ພີ່ນ້ອງ ກໍປະມານນີ້ເນາະ ຊີວິດການເປັນຢູ່ຂອງນ້ອງໂມ ແລ້ວກໍນ້ອງເຂັມພອນເນາະ ຫຼັງຈາກທີ່ນ້າສາວເພິ່ນໄດ້ສ້າງຄອບຄົວໃໝ່ ກໍບໍ່ວ່າຫຍັງເນາະ ພີ່ນ້ອງເນາະ ຄົນເຮົາບໍ່ໄດ້ຢູ່ນຳກັນຕະຫຼອດຊີວິດເນາະ ກໍຄືນ້າສາວເພິ່ນສ້າງຄອບຄົວກໍດີຄືກັນ ເທື່ອສ້າງຄອບຄົວ ມີເງິນມີຄຳກໍເອົາຫຼານໄປລ້ຽງ. ໄປຢູ່ບໍ່ ສົມມຸດວ່ານ້າສາວໃຫ້ໄປຢູ່ນຳ ຫຼືວ່າຊິຢູ່ນີ້ກັບນ້າບ່າວກໍບໍ່ເປັນຫຍັງ ຂໍແຕ່ເປັນເດັກດີເດີ ຍິນບໍ່? ໂດຍ. ແລ້ວກໍນ້ຳອັນນີ້ເນາະພີ່ນ້ອງ ນ້ຳໃຊ້ນ້ອງໂມຫັ້ນແຫຼະ ແຕ່ວ່າປັດຈຸບັນນີ້ບໍ່ໄດ້ລະ ບໍ່ມີນ້ຳໃຊ້ລະ. ຖືວ່ານ້ຳທີ່ຕໍ່ມາທີ່ບ່າວຝົນເປີດກໍເປັນນ້ຳເປື້ອນເນາະພີ່ນ້ອງ ນ້ຳເປື້ອນທີ່ມັນໄຫຼຕາມຮ່ອງນ້ຳຫັ້ນແຫຼະ ເພິ່ນຕໍ່ມາ ບໍ່ຮູ້ວ່າຕໍ່ເຮັດຫຍັງ ຕໍ່ກໍບໍ່ໄດ້ໃຊ້ ເພາະມັນເປື້ອນ. ນ້ຳທີ່ບໍ່ເຈັບເຈາະ ບໍ່ແມ່ນບໍ່ເຈັບເຈາະນະ ບໍ່ເຈັບດຳເນີນຊ່ວງນັ້ນ ທີ່ບໍ່ເຈັບເພິ່ນຈ້າງເຈາະ ແລະຊື້ປ້ຳຊື້ໂປມ ມັນໃຊ້ໄດ້ແຕ່ທິດດຽວຕອນນັ້ນ. ປັດຈຸບັນນີ້ບົກແຫ້ງ ບໍ່ມີນ້ຳໃຊ້ ທາງນ້ອງເພິ່ນ. ຄືອັນນີ້ເຂົ້າຄືກັນ ຖ້າບໍ່ຝົນບໍ່ມາສົ່ງມື້ນີ້ກະບໍ່ຮູ້ວ່າຊິກິນຫຍັງເນາະ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ. ຈັບມື ສູ້ໆ ນ້ອງຊາຍ. ໂອເຄພີ່ນ້ອງ ເປັນຈັ່ງໃດກໍບ່າວຝົນຂໍຂອບໃຈເນາະ ຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຂອງບ່າວຝົນເນາະ ແຕ່ຕົ້ນຈົນຈົບ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເດີ. ແລ້ວກໍພິເສດ ພິເສດຂອບໃຈເນາະ ທາງຜູ້ໃຫຍ່ໃຈບຸນທີ່ໃຫ້ບ່າວຝົນເປັນສະພານບຸນເນາະ ທີ່ວ່າໄດ້ໂອນເງິນມາໃຫ້ທາງບ່າວຝົນ ແລ້ວກໍຊື້ເຂົ້າຊື້ນ້ຳມາໃຫ້ທາງນ້ອງໂມ ແລ້ວກໍເຂັມພອນເນາະ ແລ້ວກໍລວມທັງແມ່ເພັນ ທີ່ໄດ້ເອົາເຄື່ອງເດັກນ້ອຍເນາະ ມາຝາກໃຫ້ທາງລູກຫຼານ ທາງນ້າບ່າວນ້າສາວ ຫຼືວ່າຄອບຄົວນ້ອງໂມ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ມາເທື່ອນີ້ໃຫ້ໄດ້ກັບຄືນໄປເປັນພັນເທົ່າ ລ້ານເທົ່າເດີ ສາທຸ. ໂອເຄ ພີ່ນ້ອງ ເປັນຈັ່ງໃດ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພົບກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ. ບັນທຶກ.